ຕົກ. ສາມມື້ຕິຝົນຕົກເນາະ. ສີ່ມື້. ເອີ ຝົນຕົກແດ່. ໂອ້ຍ ຄັນບອກກໍແລ້ວແຫຼະປານນີ້. ມັນເອົາຕັ້ງແຕ່ວັນທີ 26 ຮອດ 30. ພາຍຸເຂົ້າ ເຮົາຫາຝົນຟ້າອາກາດມັນບໍ່ໄດ້ເນາະ. ຍາມນີ້ມັນລຳບາກແດ່ ເຮັດວຽກເຮັດງານ ຝົນຕົກນີ້. ຖ້າເບິ່ງມັນມຸງແລ້ວ. ບໍ່ຮູ້ວ່າຊິເປັນແນວໃດພີ່ນ້ອງ. ທີມງານເຮົາເລືອກເອງ ແລ້ວກໍຜູ້ໃຫຍ່ໃຈບຸນເພິ່ນ. ສະຫຼຸບເລີຍພີ່ນ້ອງເນາະ ບ່າວຈິບຊິຊື້ເພີ່ມ ໃຊ້ຄອນທີເຈົ້າ ໄມ້ເຊີລາ 136 ແຜ່ນ ແລ້ວກະໄມ້ເສັ້ນລູກຕັ້ງ 44 ເສັ້ນພີ່ນ້ອງເນາະ. ອັນນີ້ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈິບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວຈິບກະມາບ້ານນ້ອງຮານຄືເກົ່າພີ່ນ້ອງເນາະ ມາສືບຕໍ່ພາລະກິດສ້າງບ້ານໃຫ້ນ້ອງຮານເນາະ. ບໍ່ຮູ້ວ່າຮອດໃສເນາະ ບ່າວຈິບກະຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເລີຍພີ່ນ້ອງເນາະ. ໄປ ສະບາຍດີເດີນ້ອງຮານ. ໂດຍ ສະບາຍດີເດີບ່າວຈິບ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຄູ່ສູ່ຄົນເດີ. ມາແຕ່ໃສມຶງຢາ? ມາແຕ່ຕັດຟືນ. ເຫື່ອແຕກເຫື່ອແຕນພີ່ນ້ອງ. ໄດ້ຫຼາຍບໍ່ຟືນ? ລໍ້ໜຶ່ງ. ລໍ້ໜຶ່ງ. ໂດຍ. ໃຊ້ໄດ້ຈັກວັນຟືນນີ້ປະມານ ເອົ້າ? ບໍ່ຮູ້. ເອົ້າ ບໍ່ເຄີຍໃຊ້ຟືນ ປະມານ ເອົ້າ 2 ເດືອນ. ບໍ່. ມື້ໜຶ່ງ ເອົ້າ ສີ່ຫ້າມື້. ສີ່ຫ້າມື້. ໂດຍ. ກໍປະມານໄດ້ເດ້. ທາງນັ້ນກໍກຳລັງດຳເນີນການພີ່ນ້ອງເນາະ. ທາງນີ້ກໍແຕ່ງກິນພີ່ນ້ອງ. ພໍ່ເຖົ້າ. ສະບາຍດີເດີພໍ່ເຖົ້າ. ສະບາຍດີ. ໂດຍ ແຕ່ງກິນບໍ່? ໂດຍ ຫຸງເຂົ້າ. ຫຸງເຂົ້າ. ໂດຍ. ແນວ ເຂົ້າເຈົ້າ. ເຂົ້າເຈົ້າ. ໂດຍ. ໂຕ ຊິກິນເຂົ້າກັບຫຍັງ? ໂຕເອີຍດື່ມມາໃຫ້ຫັ້ນແຫຼະ. ເຂົ້າກັບແຈ່ວນັ້ນແຫຼະ. ເຂົ້າໃຜ? ໄດ້ເຂົ້າມາແຕ່ໃສ? ນ້ອງດື່ມ. ນ້ອງດື່ມ. ຖືກນ້ອງບໍ່ ຫຼືວ່າຫຼານ? ຫຼານ. ຫຼານດື່ມ. ຫຼານດື່ມ. ຂອງລູກແມ່ພິມຝາກ. ໂດຍ ໂດຍ ໂດຍ. ຂອງແມ່ພິມຝາກມາໃຫ້ບໍ່? ໂດຍ. ອີຫຍັງ ແກັດອີຫຍັງຫັ້ນ? ເກັບໄວ້ໝົດ. ຍັງລະບໍ່? ໝົດ. ອ້າວ ເບິດໄວ. ໃຫ້ລູກຫຼານແລະເຂົາກໍໃຫ້ເຂົາຍາກັນ. ໂອ້ ໂດຍ ແຕ່ກ່ອນນີ້ເຂົາກໍເຄີຍໃຫ້. ໂດຍ. ດຽວນີ້ພໍມີພໍ່ກໍແບ່ງປັນ. ໂດຍ. ໂດຍ ໂດຍ. ເຮືອນຊານຢູ່ຄົນດຽວພີ່ນ້ອງ ນອນຄົນດຽວ ກິນເຂົ້າຄົນດຽວ ໄປຕະຫຼາດຄົນດຽວ ນອນກອດຕົວເອງພີ່ນ້ອງ. ເອົາໆ ບໍ່ກວນລະ. ໂດຍ ໂດຍ ໂດຍ. ກິນຢານ້ອງເອີຍ. ອັນນີ້ກໍກຳລັງຕັດ ຊິເຮັດປັ່ນລົມພີ່ນ້ອງ. ນີ້ທາງນີ້ ພໍທາງນີ້ກໍແລ້ວເບິດແລ້ວ. ສະບາຍດີເດີບ່າວຝົນ. ໂດຍ ໂດຍ. ຕິດໄມໃຫ້ອ້າຍຊ່າງເພິ່ນແດ່ ນ້ອງຮານ. ຂໍອະນຸຍາດເດີ. ໂອ້ ສະບາຍດີ. ໂດຍ ສະບາຍດີເດີອ້າຍເດີ. ເອົ້າ ສະບາຍດີ. ນີ້ແຫຼະ ຊ່າງກໍຕັດສັງກະສີແປ້ນລົມນີ້ແຫຼະ ຈະໄດ້ລະ. ໂດຍ ໂດຍ. ສອງສາມມື້ ຄ່າເຮັດວຽກເຮັດງານນະ ຄ່າບຸນບ້ານ ບໍ່ແມ່ນອື່ນດອກ ມັນຊິ ໂອ້ ໂອ້ ກັບຝົນຕົກແດ່. ຮູ້ຢູ່. ຝົນຕົກກໍສອງມື້ ບຸນບ້ານກໍສອງມື້ ເປັນສີ່ມື້ບໍ່ໄດ້ເຮັດວຽກ. ສາມມື້ຕິຝົນຕົກເນາະ. ສີ່ມື້. ເອີ ຝົນຕົກແດ່. ໂອ້ຍ ຄັນບອກກໍແລ້ວແຫຼະປານນີ້. ມັນເອົາຕັ້ງແຕ່ວັນທີ 26 ຮອດ 30. ພາຍຸເຂົ້າ ເຮົາຫາຝົນຟ້າອາກາດມັນບໍ່ໄດ້ເນາະ. ຍາມນີ້ມັນລຳບາກແດ່ ເຮັດວຽກເຮັດງານ ຝົນຕົກນີ້. ຝົນບໍ່ຕົກກໍຊິແລ້ວແຫຼະ ມຸງ ພໍມຸງກໍແລ້ວແລ້ວ. ມື້ແລງມຸງບໍ່ ມື້ແລງ? ຕອນແລງແລ້ວມຸງແລ້ວ. ຄິດວ່າແລ້ວບໍ່ມື້ແລງ? ບໍ່ແລ້ວດອກ ມື້ອື່ນ ບາງທີກໍມື້ອື່ນ ຢາກຊິຊາກໍມື້ຮືຕອນເຊົ້ານະ ບາງທີກໍແລ້ວ ມື້ອື່ນກໍແລ້ວ ບາງທີກໍບໍ່ຍຸກກໍຍາກກໍແລ້ວ. ໂດຍ ຖ້າຝົນຕົກເດ້? ກໍຝົນຕົກບໍ່ແລ້ວເດີ ຝົນຕົກ ຢ້ານຝົນຟ້າອາກາດນັ້ນແຫຼະ. ໂດຍ ເບິ່ງຕາມສະພາບການກ່ອນ. ໂດຍ ໂດຍ ຖ້າຝົນຟ້າອາກາດບໍ່ຕົກ ບາງທີກໍມື້ອື່ນແລ້ວແຫຼະ ມື້ອື່ນສົງໄສວ່າແລ້ວນະ ຢ່າງຊ້າ ເຂົາເລີຍວ່າຕອນເຊົ້າມື້ຮືກໍຢ່າງຊ້າ ບາງທີກໍແລ້ວມື້ອື່ນກໍມີ. ໂດຍ ຢ້ານມື້ນີ້ຝົນຊິຊ່ຳອີກຈັກໜ້ອຍ ບໍ່ຈັກ ເບິ່ງອັນນັ້ນມືດຈຶມຄຶມນີ້. ຄັນຝົນບໍ່ຊ່ຳຄະແນຕິ ບໍ່ໄດ້ເຮັດວຽກຕະຫຼອດນີ້ ຫຼາຍມື້ເຮັດ ພັກຜ່ອນກໍບໍ່ມ່ວນແລ້ວ ຂ້ອຍຫຼາຍມື້ ໂອ້ ບໍ່ໄດ້ເຮັດວຽກບໍ່ມ່ວນ ເຮົາບໍ່ເຄີຍເຮັດວຽກຢູ່ແລ້ວ. ແມ່ນໆ ຖ້າບໍ່ເຈັບໄດ້ພັກຜ່ອນນີ້ແຮງມ່ວນ. ຂ້ອຍເຮັດວຽກບໍ່ມ່ວນຢູ່ ມັນຢາກພັກຜ່ອນເດ້. ງານອະດິເລກເນາະ ພັກຜ່ອນ. ແມ່ນ ງານຫຼັກໂຕແຫຼະ. ບໍ່ເຮັດກໍບໍ່ໄດ້ເງິນ ເຮັດຈັ່ງໃດແຫຼະ ຈຳເປັນເຮັດແລ້ວ ບຸສຸຊົນແລ້ວ. ໂດຍ ມ່ວນຢູ່ເຮົາລະ ເງິນໃຊ້ເຮົາບໍ່ມີ ເຮັດຈັ່ງໃດແລ້ວ ເຮົາຄົນຈົນຢູ່ແລ້ວ ຫາເຊົ້າກິນຄ່ຳນີ້ລຳບາກ. ໂດຍ ໂດຍ ຢາກອັນນີ້ນະ ຢາກຖາມເລື່ອງແປ້ນນີ້ນະ ໄມ້ແປ້ນແອບນີ້ນະ ໄມ້ເຊີລານນີ້ ຊິໃຊ້ຈັກແຜ່ນປະມານນະ? ປະມານວ່າ 130 ແຫຼະ 130 ປາຍແຜ່ນສ່ຳນັ້ນ 130 40 ແຜ່ນສ່ຳນັ້ນແຫຼະ. ກໍຈົດເທົ່າໃດ ເທົ່າໃດແລ້ວ ກໍໄລ່ເບິ່ງໜຶ່ງ 136 ແຜ່ນ 140 ແຜ່ນແຫຼະ. 136 ນີ້ໄລ່ທາງດ້ານໃນບໍ່? ບໍ່ໄດ້ໃນ ບໍ່ໄດ້ແອມໄດ້ ມີແຕ່ນີ້ໄດ້ນອກໄດ້ແອມເດ້. ບໍ່ ທາງໃນຫ້ອງນອນນັ້ນນະ? ຫ້ອງນອນບໍ່ໄດ້ໄລ່ເດ້. ບໍ່ໄດ້ໄລ່ບໍ່? ບໍ່ ບໍ່ ໂດຍ ບໍ່ໄດ້ໄລ່ເດ້. ປະມານ ບໍ່ປະມານນັ້ນນະ ອ້າຍເພິ່ນໄລ່ເດ້ 136 ແຜ່ນບໍ່? ສະເພາະນອກນີ້ ແອມນອກປັບເລີຍ. ປ່ອງອ່ຽມໃນຕາມອ້າຍເບິ່ງນີ້ເໝາະສົມຈັກເທົ່າໃດ? ທາງຫ້ອງ ຫ້ອງໜຶ່ງນີ້ໜຶ່ງແລ້ວ ແຕ່ວ່າຫ້ອງໜຶ່ງ ທາງນອກເລີຍ ຫ້ອງລະຫ້ອງບໍ່? ປ່ອງອ່ຽມບໍ່? ຫ້ອງ ຄູ່ຫ້ອງບໍ່? ບໍ່ ທາງເນາະ ໃນຫ້ອງນີ້ເອົາໜຶ່ງແລ້ວ ເພາະວ່າໃນຫ້ອງເດ້ ຄັນບໍ່ມີປ່ອງອ່ຽມມັນກໍບໍ່ໄດ້. ບໍ່ໄດ້ເນາະ ສາມບໍ່? ໜຶ່ງ ສອງນີ້ເດ້ ໜຶ່ງ ສອງນີ້ເດ້ ເອົາທາງນອກ ສາມ ສີ່ນີ້ ສີ່ປ່ອງອ່ຽມບໍ່? ເທົ່າໃດ? ສີ່ບໍ່? ກະຊິເຮັດນະ ຄືສີ່ ເຂົາວ່າງາມ ປ່ອງໃຫຍ່ສອງ ປ່ອງອ່ຽມສີ່. ອໍ ນີ້ໆໆ ຫັ້ນທາງໜ້າ ຫັ້ນ ທາງພຸ້ນບໍ່ໃສ່ກໍໄດ້. ໂດຍ ໂດຍ ທາງພຸ້ນບໍ່ໃສ່ກໍໄດ້ ທາງພຸ້ນ ທາງນີ້ໃສ່ ມັນຄືແນວໜຶ່ງນີ້ ນີ້ຫ້ອງ ນີ້ມີຫ້ອງທາງໜ້າບ້ານນີ້ ຫ້ອງປ່ອງອ່ຽມຕ້ອງໃສ່ ຄັນບໍ່ໃສ່ບໍ່ງາມ ມັນມີແນວອື່ນດອກ. ໂດຍ ໂດຍ ອຸລຸດເຮັດ ສະແດງວ່າສີ່ ປ່ອງໃຫຍ່ສອງ ຫ້ອງນອນກັບນີ້ເດ້ ທາງ ໂດຍ ນອກຊານ ປ່ອງໃຫຍ່. ໄກເລີຍ ຊຳຊາຊິໄດ້ແຕ່ລະແຜ່ນນີ້ຕັດເອົາ. ຄັນຮູ້ແບບນີ້ ບ່າວຝົນ ເຮົາຕັດແຕ່ດົນແລ້ວ ເຮົາບໍ່ຮູ້ຂະໜາດເດ້. ບໍ່ ອັນນັ້ນຂ້ອຍຄິດບໍ່ອອກນະ ມື້ນັ້ນຄັນຄິດອອກແລ້ວ ເຂົາວ່າໃຫ້ເຈົ້າຕັດເລີຍ ໜ້າ 16 16 ກໍເຕັມເລີຍ ພໍດີເລີຍ. ໂດຍ ໂດຍ ໄປລົມ ຕັດໜ້າ 16 ພໍດີປັບໆເລີຍ. ເຂົາຕັດຫັ້ນໄວ ເຂົາມີຈັກເດ້ ເຮົາ ໂອ້ຍ ຕັດນີ້ມັນຊ້າ. ໃຊ້ມີດຕັດນະ ຄ່ອຍໆເຮັດເອົາ. ມີວຽກເຮັດແດ່ ມາເກັບຕັດ. ນີ້ ອັນນີ້ກໍໃສ່ແປ້ນລົມລຽບຮ້ອຍເລີຍ ນີ້ ນັ້ນ ທາງນັ້ນກໍໃສ່ແລ້ວເບິດເລີຍ ນັ້ນ ທາງນັ້ນ ທາງຫຼັງກໍໃສ່ແລ້ວເບິດ ມີແຕ່ທາງຂ້າງເບິ່ງນີ້ບໍ່ທັນໃສ່ ນີ້ເບິ່ງນີ້. ຈັກອັນ? ສອງ ປະຕູສອງຫັ້ນແຫຼະ ອອກກັບຫ້ອງນອນ. ຫ້ອງນອນອັນໜຶ່ງເດ້. ປະຕູອອກ ທາງອອກນີ້ແມັດໜຶ່ງ ທາງຫ້ອງນອນ 70 ກໍພໍ. ສ່ຳນັ້ນແຫຼະ ສອງ ເພາະວ່າຫ້ອງນອນນີ້ ທາງຄອບຄົວນ້ອງຮານລາວຢາກໄດ້ຫ້ອງດຽວ ເພາະວ່າຢ້ານມັນນ້ອຍ ມັນກໍເລີຍເອົາສອງປະຕູຊະ ປະຕູໃຫຍ່ສອງ ສອງບານນີ້ແຫຼະ. ໃຊ້ບາງຢ່າງດຸໝັ່ນເນາະ ມີແຕ່ທາງນອກນີ້ສອງບານ ແລະທາງໃນຫັ້ນບານໜຶ່ງ. ປ່ອງອ່ຽມບໍ່? ປ່ອງນ້ອຍ ປ່ອງນ້ອຍ ປ່ອງອ່ຽມກໍສອງບານຕິ ຈະໄດ້ເຄີຍເຈົ້າເຮັດຫັ້ນນະ. ເຮັດສອງບໍ່? ເຮັດສອງ ສອງບານນ້ອຍເດ້. ເຮັດກ່ອນ ບໍ່ຢາກກວນ. ນັ້ນໃດ ຈັກໜ້ອຍບັດຕັດແລ້ວກໍຊິຖາມໃໝ່. ເຮັດໜຶ່ງບໍ່? ເຮັດໜຶ່ງກໍໄດ້ ຄັນເຈົ້າເຮັດໜຶ່ງກໍບໍ່ເປັນຫຍັງ. ບານ ເຮັດເຮືອນນ້ອຍເຮັດໜຶ່ງກໍໄດ້ ຄັນຈະເຮັດເບື້ອງລະປ່ອງ ເບື້ອງລະປ່ອງ. ຊ່າງມີແຕ່ສອງຄົນນີ້ບໍ່ອ້າຍ? ສອງຄົນນີ້ແຫຼະ ຜູ້ໜຶ່ງຄາວຽກ. ຜູ້ໜຶ່ງຄາວຽກບໍ່? ແມ່ນລະ. ອາຫານ ໄປເອົານ້ຳ. ເບິດຫັ້ນແຫຼະ ມີເທົ່າໃດຂົນມາໃຫ້ເບິດ. ຍັງແຜ່ນດຽວນີ້ແຫຼະ. ບັດຕົວເຫຼືອນີ້ຊິເຮັດແນວໃດນີ້? ຕົວໃດ? ນີ້ຕົວເຫຼືອນີ້ ນີ້ກໍປະມັນ ເສຍອັນໜຶ່ງນີ້ ອາໄລບໍ່ຖືກແຫຼະ. ຍາຍ ອ້າຍເພິ່ນຢາກກິນຫຍັງກໍຖາມ ເອັມຮ້ອຍບໍ່ ຫຼືວ່ານີ້ ເອັມຮ້ອຍບໍ່? ພໍດີບັງກອງເລີຍນ້ອງຮານ ເຕັມ. ເອົາເອັມຮ້ອຍແລ້ວ ເຮົາເຄີຍກິນເອັມຮ້ອຍ ເອັມຮ້ອຍ ຈະໄດ້ລະ. ເອົາ ຂອບໃຈ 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 ເອັມຮ້ອຍແລ້ວເຮົາ. ບໍ່ແມ່ນ ອັນນີ້ກອງນ້ອຍ ກອງບໍ່ນ້ອຍ. ອັນນີ້ກອງບໍ່ນ້ອຍ. ໃຫ້ພໍ່ເຖົ້ານຳ ໃຫ້ພໍ່ນຳ. ນ້ຳແດງຫັ້ນ ຍິນໃຫ້ແມ່ແດ່ ຍິນໃຫ້ເບິດນະ. ຕອນທ່ຽງເດ້ ອ້າຍຊ່າງເພິ່ນກິນເຂົ້າຢູ່ໃສ? ຢູ່ບ້ານນັ້ນ ຢູ່ພຸ້ນລະ. ຢູ່ນີ້ບໍ່? ເພິ່ນຢູ່ເຮືອນ. ກິນຢູ່ນີ້ບໍ່ໄດ້ບໍ່? ຮະ? ຊິຊື້ແນວກິນໃຫ້. ກິນກໍກິນ ມັນຊິຊື້ໃຫ້ກໍກິນ. ມີຫຍັງຂາຍຢູ່ນີ້? ຮະ? ປາທູ ມີປີ້ງໄກ່. ມີຜັກ ມີປາທູ ມີປີ້ງໄກ່. ໂດຍ. ຖາມອ້າຍເພິ່ນ ເພິ່ນຢາກກິນອີ່ຫຍັງ? ໜັງກໍມີ ໜັງຂົ້ວ ໜັງມີຫັ້ນແຫຼະຢູ່ຮ້ານ. ຊິເອົາຫຍັງອ້າຍ? ຮະ? ເອົາຫຍັງກໍກິນນະ. ປະຕິເຂົາກິນ ປະຕິກິນຜັກກິນຫຍ້າກໍກິນ ຄັນມີກິນຜັກແລ້ວກິນຊີ້ນກໍຫຼາຍລະ. ຄັນມີລວກຜັກກໍກິນ. ໂດຍໆ. ແຕ່ໄປຊື້ນະ ຈັກໜ້ອຍຈຶ່ງອອກໄປຊື້ຊະ ຖ່າຍຄລິບກ່ອນແປັບໜຶ່ງ. ກະລະ. ເພາະວ່າທາງບໍ່ເຈັບກໍບໍ່ທັນກິນເຂົ້າພີ່ນ້ອງ ພໍໄດ້ກິນເຂົ້ານຳກັນ ຫິວເຂົ້າແລ້ວ. ໄວ້ໃຫ້ອ້າຍເມືອນະ ຢາກກິນແລ້ວກໍເຮັດຕໍ່ອີກ. ໃຫ້ມັນແລ້ວ ໃຫ້ມັນແລ້ວໄວໆນະ ແລ້ວໄວແດ່ ງາມແດ່ນະ ປົນກັນຢູ່ຫັ້ນແຫຼະ. ໄດ້ແລ້ວ. ອີກບໍ່ດົນນ້ອງຮານນະ. ລູກຕັ້ງນະ ບໍ່ຮູ້ວ່າຊິຊື້ເທົ່າໃດ. ລູກຕັ້ງນະ ເຮົາຊິເອົາເທົ່າໃດອ້າຍ? ລູກຕັ້ງມີ 3 ແມັດ ເອົາ 3 ແມັດ ຄັນບໍ່ຢ້ານເປືອງໄມ້ ຄັນມີເຂົາຂາຍກໍສັ່ງເຂົາ 3 ແມັດ ກໍບໍ່ເປືອງເງິນ. ເພາະວ່າອ້າຍຊ່າງແດງເພິ່ນວ່າ ອ້າຍເພິ່ນວ່າມີໄມ້ນະ. ເພິ່ນກໍໜ້າຊິຂາຍບໍ່ແພງ. ລູກຕັ້ງນີ້ມັນຫ້ອງໜຶ່ງມັນຖືກຢູ່ວ່າ 3 ແມັດ. ມີ ມີ. ເບິ່ງເຂົາໄລ່ລູກຕັ້ງຫ້ອງໜຶ່ງ. ຊິເອົາເທົ່າໃດນະ? ຈັກເສັ້ນຫຍັງ? ເບິ່ງລູກຕັ້ງ ເຂົາໄລ່ລູກຕັ້ງ ຫົກໂຕ ຫົກຫຼື 12 ໂຕ 12 ໂຕ 12 24 24 ແລະ ຫ້າໂຕ ຫ້າກັບ 10 20 10 15 20 6 12 20 40 ປາຍໂຕ. 3 ແມັດເດ້. 40. 40 ປາຍ. ປັດໂທ້ ມີຫົກໂຕ ຫົກໂຕ ມີຫົກ 12 12 24 24 ຫ້ານີ້ ຫ້າ ຫັນຫ້າ 10 10 ນີ້ 10 24 ພໍດີ 44 44 ໂຕ ຈົບ. 44 ໂຕບໍ່? ໂອເຄ ກໍໂອເຄຢູ່ ຄັນ 44 ໂຕ 60 ປາຍ. ບໍ່ແມ່ນ 60 ປາຍ 44 64 44 ໂຕ. 44 ໂຕເນາະ. ແມ່ນລະ. ໂດຍ ແລ້ວກໍນ້ອງຫານ ໄມ້ຢູ່ນອກບໍ່ມີບໍ່? ໝົດແລ້ວ ບໍ່ມີແລ້ວ ເບິດເລີຍ ໝົດແລ້ວ ບໍ່ມີແລ້ວ ອັນໝົດແລ້ວ ຍັງສອງສາມແສນຊິມີຫຍັງ. ໝົດແລ້ວ. ເສຍລະ 44 ເນາະ. ກໍບໍ່ຫຼາຍປານໃດລະ. ບໍ່ຫຼາຍດອກ. ສູ້ໄຫວຢູ່. ອັນນັ້ນເດ້ ຄັນໃສ່ຫ້ອງນອນນີ້ ປະມານວ່າຫ້ອງນອນນີ້ຫ້າໂຕຄືກັນ ພໍດີ 49 ຄັນມີຈົບເລີຍ. 44 ໂຕແລ້ວ ເພາະວ່າມັນມີໄມ້ເຫຼືອເຂດນີ້ ໄປໃສ່ຫ້ອງນອນເນາະ. ໄປຂຶ້ນຕອກອັນນັ້ນ ພັດລົມກໍໃສ່ໄດ້ແຕ່ຜູ້ສອງເຮົາ. ໃຊ່ ໄມ້ຕັດເອົາໄວ້ ພໍ່ເຖົ້າມາຊ່ອຍຕະຫຼອດເນາະ. ເຖົ້ານີ້ບໍ່ທຳມະດາເດ້. ຈັກໜ້ອຍກິນເຂົ້ານຳກັນພໍ່ເຖົ້າ. ຊິຂຶ້ນເທິງບໍ່? ຄັກ ເຂົ້າເຈົ້າລະຂຶ້ນແຊບ ເຂົ້າເຈົ້າ. ຊິຂຶ້ນເລີຍບໍ່ນີ້? ເອີ ຊິຂຶ້ນເລີຍເດ້. ໂອ້ ຕາກພັດລົມນີ້ເດ້ ມັນພ້າວ ເຮົາກໍຢາກໃຫ້ພ້າວມາແລ້ວ ໃຫ້ພ້າວມັນເຮັດຕົ້ນໄມ້. ໂອ້ຍ ມາ ມາ. ເອົາລຸດໜຶ່ງ ແປ້ນນີ້ລຸດໜຶ່ງ ບາດນີ້ ເອົາສະເໝີແປ້ນລຸດໜຶ່ງ. ໂອ້ ຢາກມືດ ໄດ້ບໍ່? ສະເໝີແປ້ນທ້າຍຫັ້ນ ກາຍໜ້ອຍໜຶ່ງ ໜ້ອຍໜຶ່ງກາຍກໍໄດ້ ໜ້ອຍໜຶ່ງ ສ່ຳຕະປູຫົກກາຍ ໄດ້ແລ້ວບໍ່? ບໍ່ຮູ້ວ່າມັນຊິເຂົ້າກັນຫຼືບໍ່ກັບສັງກະສີພີ່ນ້ອງເນາະ. ສີຟ້າ ສີຟ້າກັບສີສົ້ມ ເຂົ້າຫຼືບໍ່ເຂົ້າ ເມັ້ນມາພີ່ນ້ອງ. ມີແຕ່ຖ້າເບິ່ງມັນມຸງແຫຼະ. ບໍ່ຮູ້ວ່າຊິເປັນແນວໃດພີ່ນ້ອງ. ທີມງານເຮົາເລືອກເອງ ແລ້ວກະຜູ້ໃຫຍ່ໃຈບຸນເພິ່ນ. ສະເໝີບໍ່? ຖ່າຍບໍ່? ສະເໝີບໍ່? ຕໍ່ຫົວນີ້ກ່ອນ. ວ້າ ຈົກບໍ່ນີ້. ນີ້ຕອກເປັນແຖວເດີ ນີ້ ຕອກເປັນແຖວຈຶ່ງງາມ. ບໍ່ຈັກແຈ້ງ. ເອີ ກໍວ່າແຕ່ໝູ່ຫັ້ນແຫຼະ ພໍ່ເຖົ້າ ພໍ່ເຖົ້າດີລະ ຈອມມາເດ ໄວ້ມາເດ ຢ່າ ຈອມມາເດ. ເອີ ໄມ້ຍິງໄມ້ດັງ ໄມ້ດີ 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 ກະດອງກະເທີຍໄມ້ດີ. ໂອ້ຍ ແຕ່ລະແຕກກະດອງເລີຍ. ເພາະວ່າແຕກສ່ຳນີ້ ເພາະວ່າຊິໄດ້ຕັດອີກນີ້ເດ້. ຕ້ອງ ບໍ່ລອງໄງສອນໄມ່ໄດ້. ມັນຕ້ອງເກີນໜ້ອຍໜຶ່ງ ແລ້ວກໍຕັດຕົວນີ້ອອກ. ໂອເຄ ບາດນີ້ ເອົາເບິ່ງ ພໍ່ເຖົ້າ ບາດນີ້ຈະສົ່ງຂຶ້ນ ເອົາ ສົ່ງອັນນັ້ນ ສຳລັບ ມາ ບາດນີ້ໄມ້ຕັດ ເອົາຂຶ້ນເທິງໄມ້ຕັດເດີ ພໍ່ເຖົ້າເດີ. ອ້າຍເພິ່ນວ່າ 136 ແຜ່ນ ນ້ອງເນາະ ແລ້ວກະລູກຕັ້ງ 44 ໂຕຍາວຫັ້ນນີ້ 44 ເຊັນ ພີ່ນ້ອງ. ເອີ ເຫັນບໍ່? ເອີ ໂຕຍາວເລີຍ ເສັ້ນລູກຕັ້ງ 44 ເຊັນ ປະມານນີ້ພີ່ນ້ອງເນາະ. ແຕ່ທາງເບົາເຈັບກໍຊິປຶກສາຊ່າງແດງເພິ່ນພີ່ນ້ອງເນາະ ເພາະວ່າອ້າຍເພິ່ນມີໄມ້ພີ່ນ້ອງ ເພາະວ່າເຮົາກໍໄດ້ຕິດຕໍ່ຫາກັນຢູ່ ອ້າຍເພິ່ນວ່າມີໄມ້ ນະ. ຖ້າເບົາເຈັບສົນໃຈ ລາຄາຄຸຍກັນໄດ້ ອ້າຍເພິ່ນວ່າ. ເອົາໄວ້ ຕໍ່ທາງນີ້ບາດນີ້. ບໍ່ຮູ້ວ່າມັນຊິເຂົ້າກັນຫຼືບໍ່ ສີຟ້າກັບສີສົ້ມ ຈັກຊິເຂົ້າຈັກບໍ່. ບໍ່ວ່າຕິ ບ່ອນມຸງບໍ່ເຂົ້າກັນບໍ່ ເຂົ້າຕິ. ອັນນີ້ລຽບຮ້ອຍພີ່ນ້ອງ. ຕໍ່ດ້ານຫຼັງບາດນີ້. ໄປ ໄປເລີຍພຸ້ນ ໄດ້ມັນຮອດເຂົາເຈົ້າ. ໂອ້ ມືດຕຶບເລີຍ. ຄ່ອຍໆໄປ. ນີ້ ມືດ ບໍ່ເຫັນຫຍັງພີ່ນ້ອງເອີຍ. ລົງໄປໃຫ້ມັນຊື່. ເອີ ນັ້ນນີ້ ເຮີ້ຍ ເຮີ້ຍຕິ ເອົາຂຶ້ນອີກໜຶ່ງຕິ ເອົາຂຶ້ນອີກ ເອົາຂຶ້ນອີກ. ເອີ ແບບນັ້ນ. ບາດນີ້ມາຕໍ່ທາງນີ້ອີກພີ່ນ້ອງ ບໍ່ຄ່ອຍໄດ້ເຫັນ ມືດຕຶບເນາະ. ຖ່າຍທາງໄກມັນຈັ່ງເຫັນພີ່ນ້ອງ. ສະຫຼຸບເລີຍພີ່ນ້ອງເນາະ ບ່າວເຈັບຊິຊື້ເພີ່ມມາ ໃຊ້ຄອນທີເຈົ້າ ໄມ້ເຊີລາ 136 ແຜ່ນ ແລ້ວກະໄມ້ເສັ້ນລູກຕັ້ງ 44 ເຊັນພີ່ນ້ອງເນາະ ປະມານນີ້ພີ່ນ້ອງເນາະ. ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ກໍປະມານນີ້. ບ່າວເຈັບກໍຊິຈົບຄລິບກ່ອນພີ່ນ້ອງເນາະ. ໄປຊື້ແລ້ວບໍ່ ແນວກິນແນວຢາກ? ໄປຊື້. ມີຫຍັງແດ່? ຜັກ. ຊື້ແຕ່ຜັກນີ້? ໂດຍ. ໂອ້ ບາບເດ້ເຈົ້ານີ້ກໍໄດ້ ເຫັນວ່າອ້າຍຄູນເພິ່ນວ່າຈະກິນຜັກ ກໍຊື້ແຕ່ຜັກ ກໍບໍ່ຊື້ ປາທູຍັງບໍ່ໄດ້ຊື້ບໍ່? ບໍ່. ກໍຢ່າລະ ເຮັດຈັ່ງໃດ ບໍ່ໄດ້ຊື້ເດ້. ຫຼາຍບໍ່ຜັກ? ເບິດເທົ່າໃດ? ຫຼາຍ. 4 ໂລ. 4 ໂລ. ໂດຍ. ເບິດເທົ່າໃດ? 4 ໂລ ແສນໜຶ່ງ ໂລໜຶ່ງ 25,000. ເບິດແສນໜຶ່ງ? ໂດຍ. ກິນໄດ້ຜັກ? ໂດຍ. ໂອ້ຍເນາະ. ມີຊີ້ນງົວຂອງພວກນ້ອງ. ມີບໍ່? ມີ. ມີກໍດີ ກໍມາຕັ້ງໄວ້ຕຳແຈ່ວລຽບຮ້ອຍ. ໄດ້ແລ້ວ ໄດ້ແລ້ວ. ກໍບໍ່ມີຫຍັງຫຼາຍພີ່ນ້ອງເນາະ. ກໍປະມານນີ້ ການອັບເດດຂອງບ່າວເຈັບກໍມື້ນີ້ກໍປະມານນີ້ເນາະ ເພາະວ່າຈັກໜ້ອຍກໍບາງທີຊິໄດ້ມຸງຄາບແລງພີ່ນ້ອງເນາະ. ຄັນບໍ່ຝົນຕົກກໍໄດ້ມຸງ. ແມ່ນ ແຕ່ວ່າບໍ່ຮູ້ວ່າອ້າຍເພິ່ນຊິຕອກພັດລົມນີ້ລຽບຮ້ອຍຫຼືບໍ່ນະ ແລ້ວຫຼືບໍ່ນະ. ຄັນມັນບໍ່ແລ້ວກໍໄດ້ຕອກຕໍ່ ມື້ອື່ນໜ້າຈະໄດ້ມຸງແລ້ວ ມື້ອື່ນ ຄັນຝົນບໍ່ຕົກ. ໃກ້ແລ້ວນ້ອງຮັນນະ. ໂດຍ. ໃກ້ເປັນຈິງນະ ເພາະວ່າທາງອ້າຍຊ່າງເພິ່ນວ່າໄມ້ເຊີລ່າ 136 ແຜ່ນ ແລ້ວກະໄມ້ເສັ້ນລູກຕັ້ງ 44 ໜ້າຈະພໍໄປດອກເນາະ. ດີໃຈບໍ່? ດີໃຈ. ດີໃຈ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈດີ FC ຫັ້ນແຫຼະ ທີ່ມາຊ່ວຍເຫຼືອຊັບພອດ. ໂດຍ ກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານທີ່ຂໍຊັບພອດນ້ອງ ຄອບຄົວນ້ອງ ທີ່ສົ່ງເງິນຊື້ອັນແນວກິນແນວຢາກ ແລ້ວກະຊື້ຕີນເສົາຫຼາຍຊະນິດ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ສົມການປາດຖະໜາ ຫຼືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປໃຫ້ຮອດ ຈອດໃຫ້ເຖິງ ຢ່າເຈັບຢ່າຈົນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ ສາທຸ. ສາທຸ ພີ່ນ້ອງເນາະ. ບໍ່ຝົນອີກແລ້ວພີ່ນ້ອງເນາະ ບໍ່ໄປບໍ່ມາ ຢູ່ນີ້ແຫຼະ ນີ້ວົນວຽນແຄ່ນີ້ແຫຼະ ຍ່າງໃຕ້ຍ່າງເໜືອນີ້ 10-20 ຮອບແລ້ວພີ່ນ້ອງ ແຕ່ເຊົ້າພີ່ນ້ອງເອີຍ. ລົງຄລິບແລ້ວບໍ່? ຍັງ ກຳລັງບັນທຶກ. ປະມານນີ້ພໍ່ພີ່ນ້ອງເນາະ. ໂອເຄ ພໍ່ພີ່ນ້ອງ ບ່າວເຈັບກໍຊິຈົບຄລິບກ່ອນເນາະ. ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເຈີກັນ EP ໜ້າຊິເປັນແນວໃດພີ່ນ້ອງເນາະ ລໍຕິດຕາມຮັບຊົມເປັນກຳລັງໃຈໃຫ້. ສຳລັບຄລິບນີ້ບ່າວເຈັບກໍຊິຈົບຄລິບກ່ອນເນາະ. ພໍ້ກັນຄລິບໜ້າ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ບາຍບາຍພີ່ນ້ອງເອີຍ.